ສະບາຍດີ, ຂ້າພະເຈົ້າ ປາວີນາ ສິດທິຍົມເນາະ, ຜູ້ທີ່ເປີດໂອກາດໃຫ້ຮູ້ຈັກກັບທຸລະກິດກະຈາກການແນະນຳຂອງໝູ່. ໂດຍສ່ວນຕົວຂ້າພະເຈົ້າເອງກະເປັນຄົນແຂວງວຽງຈັນເນາະ, ຂຶ້ນມາທີ່ນະຄອນຫຼວງກະປີ 93. ຂ້າພະເຈົ້າກໍຈົບບັນຊີຊັ້ນກາງທີ່ຄອມພິວເຕີ, ຫຼັງຈາກນັ້ນກໍເຮັດວຽກປະຈຳມາປະມານ 6 ປີ. ຖາມວ່າມາຮູ້ຈັກກັບທຸລະກິດເຄືອຂ່າຍນີ້ໄດ້ແບບໃດເນາະ? ອັນນີ້ກໍເກີດຈາກການແນະນຳຂອງໝູ່ໃນບ່ອນເຮັດວຽກ. ຂ້າພະເຈົ້າຮູ້ຈັກທຸລະກິດນີ້ປີ 2000 ເນາະ, ແຕ່ວ່າຕັດສິນໃຈສະໝັກກັບປີ 2002. ພໍມາເລີ່ມຕົ້ນຄັງເຊັນແທ້ໆແມ່ນປີ 2004. ຖາມວ່າເປັນຫຍັງຈະຕ້ອງເປັນບໍລິສັດຄັງເຊັນເນາະ? ທີນີ້ມັນກໍເກີດຄຳຖາມແລ້ວວ່າ ຄັງເຊັນເປັນບໍລິສັດທີ່ຜ່ານໃນເລື່ອງຂອງ ເຂົາເອີ້ນວ່າ ຄຸນສົມບັດທຸກຂໍ້ທີ່ພ້ອມທີ່ຈະຜັກດັນເຮົາໄປສູ່ໃນເລື່ອງຂອງທຸລະກິດເຄືອຂ່າຍຈິງໆ. ທີນີ້ເນາະ ຖາມວ່າລະບົບມັນໝາຍເຖິງຫຍັງເນາະ? ລະບົບມັນມີຄວາມສຳຄັນຫຍັງ? ແນ່ນອນແຫຼະ ມື້ນີ້ຕົວຂ້າພະເຈົ້າເອງທີ່ປະສົບຜົນສຳເລັດໃນເລື່ອງຂອງທຸລະກິດເຄືອຂ່າຍ ຂ້າພະເຈົ້າບໍ່ໄດ້ມີຕົ້ນທຶນທາງທຸລະກິດມາກ່ອນ, ຂ້າພະເຈົ້າບໍ່ໄດ້ມີຮາກຖານແນວຄິດທີ່ ໃນປະສົບການໃນການເຮັດທຸລະກິດມາກ່ອນ. ຂ້າພະເຈົ້າສະຕາດ ແລະກໍເລີ່ມຕົ້ນພັດທະນາຕົວເອງພາຍໃຕ້ກອບການພັດທະນາໃນເລື່ອງຂອງລະບົບຈິງໆ, ກໍຄືວ່າມັນຄືເຄື່ອງມືໜຶ່ງທີ່ເຮັດໃຫ້ຂ້າພະເຈົ້າເຂົ້າໃຈແນວຄວາມຄິດໃນເລື່ອງຂອງການເຮັດທຸລະກິດເນຍແບບຖືກຕ້ອງເນາະ, ເປັນການພັດທະນາສັກກະຍະພາບພາຍນອກ ແລະ ສັກກະຍະພາບພາຍໃນຂອງເຮົາ ກໍຄືໃນເລື່ອງຂອງແນວຄວາມຄິດໃນເລື່ອງຂອງການເຮັດທຸລະກິດເນຍ ແບບຖືກຕ້ອງ ແລະ ນອກເໜືອຈາກຫັ້ນກໍຄືວ່າເປັນການພັດທະນາສັກກະຍະພາບຂອງເຮົາພາຍໃຕ້ກິດຈະກຳຕ່າງໆ ໃນເລື່ອງຂອງຮອບປະຊຸມຕ່າງໆ ທີ່ຕົວເຮົາໄດ້ພັດທະນາ ເຮັດໃຫ້ເຮົາເຂົ້າເຖິງໃນເລື່ອງຂອງປະສົບການຈິງ, ເຮັດໃຫ້ເຮົາເຂົ້າເຖິງວິທີການໃນເລື່ອງຂອງການເຮັດວຽກຢ່າງແທ້ຈິງ. ຕົວນີ້ຢືນຢັນໄດ້ເລີຍວ່າ ທ່ານເຂົ້າມາຈອຍກັບພວກເຮົາເນຍ ທ່ານຈະໄດ້ຮັບທິດທາງທີ່ຖືກຕ້ອງ ແລະ ກໍໄດ້ຮັບໂອກາດໃນການພັດທະນາຕົວເອງໃຫ້ກາຍເປັນຜູ້ນຳ, ໃຫ້ກາຍເປັນນັກທຸລະກິດທີ່ມີຄຸນນະພາບຈິງໆ ແລະ ຕົວນີ້ກໍຈະເປັນຕົວພົ້ນເດັ່ນທີ່ຈະສົ່ງຜົນໃຫ້ຕົວເຮົາເອງເນຍກ້າວໄປສູ່ຄວາມສຳເລັດໄດ້ງ່າຍ. ຖາມວ່າມື້ນີ້ຄວາມສຳເລັດໃນໄລຍະຂອງການເຮັດວຽກຂອງຂ້າພະເຈົ້າ ຢາກຈະບອກວ່າຂ້າພະເຈົ້າຮັບສ່ວນແບ່ງທາງການຕະຫຼາດຈາກຄັງເຊັນປີໜຶ່ງຫຼາຍຮ້ອຍລ້ານເນາະ, ຫຼາຍຮ້ອຍລ້ານກີບໃນເລື່ອງຂອງທຸລະກິດຄັງເຊັນ ແລ້ວກໍຮັບກຳໄລປັນຜົນຍອດຂາຍທົ່ວປະເທດ, ລົດຫຼາຍຄັນເນາະ, ບ້ານສອງຫຼັງທີ່ຂ້າພະເຈົ້າໄດ້ຮັບໄປ ແລ້ວກໍໄດ້ຮັບກອງທຶນທ່ອງທ່ຽວຈາກລະບົບທຸລະກິດນີ້ເອງ. ຢາກຈະຝາກເຖິງບັນດາທ່ານວ່າ ຖ້າມື້ນີ້ທ່ານຈະຕ້ອງເຮັດວຽກໜັກ ແລະກໍໜັກ ແລະກໍໜັກ ແຕ່ຜົນຮັບເນາະ ຜົນຮັບທີ່ຈະສົ່ງຜົນໃຫ້ເຮົາເອງເນຍ ກ້າວໄປສູ່ຄຳວ່າສົ່ງຕໍ່ໃຫ້ກັບລູກກັບຫຼານໄດ້ ຂ້າພະເຈົ້າກໍຢາກຈະບອກວ່າ ນີ້ແຫຼະຄືໂອກາດຂອງບັນດາທ່ານເນາະ. ມື້ນີ້ເລືອກເສັ້ນໄຊໃຫ້ກັບຊີວິດ, ເລືອກເຮັດທຸລະກິດກັບຄັງເຊັນ. ເຊື່ອໝັ້ນວ່າທຸກທ່ານເຂົ້າມາແລ້ວຈະໄດ້ທິດທາງໃນເລື່ອງຂອງການດຳເນີນຊີວິດແບບ ເຂົາເອີ້ນວ່າລວຍບໍ່ມີຂີດຈຳກັດນັ້ນເອງ. ແລ້ວເຈີກັນເນາະ. ຂອບໃຈ.